ໃຫຍ່ ທ່ຽວລົງໂຊຊຽວ ຂະໜາດເນາະ. ຄັນມັດຫັ້ນ ຫາກປາເຫິງໃຫ້ຕາຍເດ້ ມອງ 7 ເຊັນພີ່ນ້ອງເອີຍ. ແນ່ ສາມໂລດນີ້ ຕາຍ ອູ້ ມີແຕ່ປາງາມເດ້ນີ້. ຫາກຂ້ອຍເອົາປາ ຂ້ອຍບໍ່ໄດ້ເອົາຫຼາຍເທື່ອໃດ ເທື່ອດຽວມີແຕ່ໃຫ້ມັນຂຶ້ນເຮືອໂລດ. ອູ້ຍ 2 ໂລ 5 2 ໂລ 5 ບໍ່ນີ້? ອູ້ຍ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ພາພີ່ນ້ອງມາເບິ່ງເຂົາເຈົ້າ ມາເບິ່ງຊາວບ້ານຫາຢູ່ຫາກິນມື້ນີ້ ວ່າເພິ່ນຊິໝານບໍ່ຫຼືບໍ່. ໂອ້ຍ ກິນເຂົ້າເປັນຕາແຊບເນາະ. ວ່າໄດ້ຫຍັງກິນເຂົ້າ? ມາ ມາກິນເຂົ້າ ກິນເຂົ້າແຊບແທ້. ອ້ອມຊີ້ນໝູໃສ່ໝາກບວບ ແຈ່ວໝາກແຄນ. ນີ້ເປັນແນວຄັກເນາະ. ເປັນແລ່ນມອງເຂົາ ຖ້າແລ່ນເຮືອລະ ບໍ່ມີຄູ່ແດ່ບໍ່? ໄປເບິ່ງເຂົາ ໄປເບິ່ງປາເຂົາກ່ອນ. ເຮີ ນີ້ລະບໍ່? ເອົາມະຂາມຫວານສຳລັບປຽກນ້ຳ. ຝົນມັນຕົກແຮງມື້ຄືນນີ້. ໂອ້ ຝົນຕົກແຮງ. ກໍຢ້ານສົມຫັ້ນຕິ? ກໍຢ້ານສົມຂະໜາດຕິ? ຫວານບໍ່? ໂອ້ ນະ ອອກມອງລະທາງນັ້ນ. ຫາກິນຕາມທຳມະຊາດພີ່ນ້ອງເອີຍ. ໂອ້ ຄົນດັງລົງມາລະ. ໃຊ່ ເປັນໃດ ດຽວລອງນີ້. ບໍ່ມີ ບໍ່ຖືກ ບໍ່ມີ. ເອີ ວ່າລຸງຍັງໄດ້ ລຸງໝານ ບາງທີປາປຶງມັນໂຕທຸກຂາດ. ຫູດຳບໍ່? ຫູດຳແລ້ວນະ ກະແຕນະ ແຕ່ດຳ. ເບິ່ງໃນປ່ານີ້ ເບິ່ງປາໃຫຍ່ກ່ອນ. ໂອ້ ເກາະຄັດສົງກ່ອນ. ໃຊ່ ໂອ້ ໂຕນີ້ບໍ່ແມ່ນເນາະ. ດູປານານູ ປາພຽນ. ໂອ້ ໂຕນີ້ບໍ່ມີໂຟໂຕ້. ຕາຍ ຕາຍ ລະດັບ 2 ໂລ ໂລປາຍນີ້. ອູ້ຍ 2 ໂລ 5 ບໍ່ນີ້? ອູ້ຍ ປາຈະເຂົ້າສາມ ຈະເຂົ້າວ່າສາມບໍ່ໄດ້. ອູ້ ປາປຶງເອີຍ ຊອຍເດ້ເນາະ. ເຮັດລາບຫົດແຊບໆ ໄດ້ເດີພີ່ນ້ອງເອີຍ. ລາບຫົດໝົດເທົ່ານັ້ນຕິ. ໂອ້ ໄດ້ມັງກອນໄດ້ສາມ ຮະ? ແລ້ວກໍຈະປີກາຍ 3 ໂລບໍ່? ກໍໄດ້ມັງກອນຫັ້ນໄດ້ ບໍ່ເຖິງໂລນະ ປະມານ 7-8 ຂີດນີ້. ພໍດີລາບຫົດ ພໍດີອີ່ມນະ ຄອບຄົວໜຶ່ງ. ໂຮງໝໍອີ່ຫຼີນັ້ນແຫຼະ. 8 ເຊັນບໍ່? ຕ່ຳແສນປາຍນະປາ. 7 ເຊັນ ກໍບໍ່ມີໝູ່ໄລ່ນະ. ບໍ່ເທົ່າເດ້. ປະມານ ຕ້ອງໄດ້ນະ ປາປຶງ. ໄດ້ບໍ່? ປາພອນ ປາເພາະ. ອ້າວ ເມືອລະ. ຫັ້ນແຫຼະ ມອງບູຮານ. ມັນຍົກລໍ້ມາໃສ່ເພິ່ນຕິ ຍົກ ຍົກລໍ້ ຍົກລໍ້ ວ່າຊິລະຄອດຄັກ ບາດນີ້ປ້າກໍເຊົ້າມາກໍແປກ ຊິອອກແລ້ວບໍ່ນີ້? ຄັກຂ້ອຍເອົາປາ ຂ້ອຍບໍ່ໄດ້ເອົາຫຼາຍເທື່ອໃດ ເທື່ອດຽວມີແຕ່ໃຫ້ມັນຂຶ້ນເຮືອໂລດ ເພິ່ນຢາກຫຼິ້ນກໍຫຼິ້ນຢູ່ຫັ້ນແລ້ວ ປະ ເອົາ ຂ້ອຍກັບລຸງແອງກໍສອງເທື່ອຄືກັນ. ໂອ້ຍ ຍັງຕົວໃຫຍ່ເນາະ ປາຫັ້ນເມື່ອຍກ່ອນບໍ່? ເບິ່ງຈັງຫວະມັນແຕກຂະໜາດມັນ ເບິ່ງວ່າມັນ ສົມມອງພໍດີ ວ່າມັນຖືກ ວ່າຄັກແລ້ວ ຊິເອົາບາດດຽວ ຈັງຫວະໂຕຈັ່ງ ເບິ່ງໂລດ ຫຼິ້ນໄດ້ ຂ້ອຍສັ່ງຈະເຮັດໂລດ ເບິ່ງຈັງຫວະມັນດີໆ ຕົວ ມັນຊິເອົາບາດ ກໍເບິ່ງຈັງຫວະມັນແລ້ວ ເອົາປູເອົາປາ ນີ້ລົດຊິວ່າອັນນີ້ໄດ ມາຮອດມອງລອງໆ ບາຍໂລດຊາຍປາ ພໍດີຂຶ້ນເຮືອເຄິ່ງໜຶ່ງ ເຄິ່ງໜຶ່ງຢູ່ໜ້າ ມັນກໍລົ້ມລະ. ຂ້ອຍ ຄັນວ່າແບບວ່າ ອັນນາຍຖ່າຍເກົ່າເພິ່ນ ອັນຕົວໃຫຍ່ຫັ້ນບໍ່ໄດ້ກິນອີກ ລົດເທົ່າໃດ ເຂົາມາຂາຍ 490 ລ້ານ ໄດ້ກຳໄລ 90 ລ້ານ. ລົດເທົ່າໃດ ຂາຍ 400 ເພິ່ນຮ້ອງ 280 ບໍ່ໄດ້ມາ ບໍ່ຢາກຂາຍ ບໍ່ຢາກຂາຍ ເຂົາກໍເວົ້າເສຍນ້ຳມູກນ້ຳມັນແລ້ວ ຄົນໃຫຍ່ເວົ້າກັນຈັ່ງຊີ້ ທີ່ໝາຍຄວາມ ເຂົາກໍວ່າ 400 400 ເຂົາກໍເອົາ ຂອງເຂົາ ຂາຍ 490 ເລີຍ ເຂົາອັນນັ້ນແພງ ເຂົາມີບ່ອນຊິເອົາແພງ ເຂົາຮູ້ແພງແລ້ວ ເຂົາໄດ້ກຳໄລ ເຂົາຂັບບໍ່ໄດ້ ມີຜູ້ເອົາ ເຂົາຊິເອົາແລ້ວ ເຂົາຕ້ອງການລາຄາຢູ່. ບາຍ 90 ລ້ານເອີຍ ຊົ່ວໂມງໜຶ່ງ 90 ລ້ານ ເອົາມາໃໝ່ເດີຄັນໜຶ່ງ ນ້ອຍບໍ່? ມັນມີບ່ອນເອົາກໍໃຫ້ມັນເອົາ ມັນກໍຢາກໄດ້ທີ່ດີໆແດ່. ມາແລ່ນຊື້ 10 ປາຍລ້ານ ແລ່ນອັດຕະປືປາກເຊໄດ້ ແລ່ນງ່າຍ ແຕ່ມັນຄືກິລາ ມັນຄືຄົນວຽງເນາະ. ໂອ້ຍ ສະວ່າອັດຕະປືກໍຈຳປາສັກກໍເຫຼືອເຟືອ ຊິຫາໄປທາງໃດໄກ ເບິດ 10 ລ້ານ ອັນເບິດເຮົາໄປນີ້ມີແຕ່ສ່ຳນັ້ນລະ ຈຳປາສັກເທົ່ານັ້ນແຫຼະ ຄັນໄປວຽງຂີ່ລົດເມເນາະ ໄປວຽງຂີ່ລົດເມ ບໍ່ມີໄດ້ໄປທາງໄກລະຫຼວງດອກຢາ. ແທ້ວ່າຈະສັ່ງໝອກສັ່ງ ຮະ ແຕ່ວ່າຈະສັ່ງໝອກ ສັ່ງຈັ່ງໃດບໍ່ມີໃຜສັ່ງນຳ ຄັນສັ່ງຈະຊິເອົາ 18 ຈະຊິເອົາ 20 ຈະຊິເອົາເທົ່າໃດ 18 18 ຂ້ອຍຍັງ ຄັນສາມຄົນເອົາ ບໍ່ເອົາ ມັນຫາມັນໄດ້ສາມຄົນຕິ ຜູ້ດຽວບໍ່ຫຼອນດອກ ເອົາໄປຊ່າງຫຼາຍຫຼວງໝອງ ຂ້ອຍຈະໄດ້ 18 ອີກ ຕົວເກົ່າມັນອັນນັ້ນຫຼາຍ ມັນແຫຼບຫຼາຍ. ເອົາບັກເຫຼັກຂຶ້ນມາລະ ແບບບັກເຫຼັກເນາະ ຕາຍຫ້າໂຕລະ ໝານບໍ່? ໝານ ພາມືໜຶ່ງ ພາມືໜຶ່ງ ແທ້ແນ່ ສາມ ໂລດນີ້ ຕາຍ ອູ້ ມີແຕ່ປາງາມເດ້ນີ້. ປາປາກ ປາປາກນາເດ້ເນາະ ປາກນາ ປາກນາກັບປາພຽນ ປາກນາ ປາກເຊ ປາກເຊບໍ່? ເຮືອດຳນ້ຳລຸກຈູມຸດມາ ດຳນ້ຳມັນຢູ່ນາ ເຮືອດຳນ້ຳ ກະຍ້ອນ ອ້າວ ຂອງ ລົງນ້ຳໄປເລື່ອຍແລ້ວກໍ ນີ້ບໍ່? ຂ້ອຍແນມເບິ່ງ ຕົວດຽວນີ້ລະ ໂອ້ ຕົວຄົນເຖົ້າລີບເທົ່ານີ້ແຫຼະ. ມີແຕ່ບໍ່ປາກເບິດ ປາກສອງໂຕ ກະແນມເບິ່ງແຫຼະ ເຫັນເພິ່ນກົມເອົາປາ ເພາະວ່າສຸກເຮັດແລ້ວ ຍາມມັນແລ່ນເດ້ ຖືວ່າມັນແລ່ນ ຖືມັນອອກເນາະ ມັນດຳນ້ຳມາມັນກໍໄດ້ ເຈົ້າອັນນັ້ນຫຼາຍ ເຈົ້າຟ້າວເລັ່ງແຕ່ກັນອອກຫຼາຍ ບໍ່ຄ່ອຍຫ່າງ ເຈົ້າຈະຂຶ້ນເບິດ ເພິ່ນເຮັດ ເພິ່ນກໍຖ້າເພື່ອນເລີຍ ມັນແລ່ນຂຶ້ນມາ ແຕ່ວ່າພໍ່ໃຫຍ່ ຕ້ອງເອົາ 9 ເຊັນ ບໍ່ໄດ້ 7 ເຊັນ ຕົວໃຫຍ່ເນາະ. ຮະ ເອົາຄອມຕີ ຊິຄອມຕີມາເຮັດຕັດຕໍ່ຄລິບ. ປາປຶງ ພີ່ນ້ອງເອີຍ ນີ້ປາໜາໜູ ປາປຶງ ຕົວນີ້ຄົບມັນໃຫຍ່ ໂອ້ຍ ຕາອັນຊອນ ໂລດລະຕາມໂລດ ບາດຊີເດີ ບາດຊີເດີ ບາດຊີເຮົາ ອຸດົມສົມບູນ ມັນຄືເມືອງໂຂງນີ້ບາ ເມືອງໂຂງເນາະ ເຂົາເອົາຂະໜາດຄະເນ ເບິດມື້ກໍໄດ້ຄືກັນນະ. ຄັນມັນ ໂອ້ຍ ມັນເປັນຕາໄລເມືອງໂຂງຫັ້ນ ແທ້ລະກໍສະບາຍ. ອັນນີ້ຈັກເຊັນ 8 ເຊັນບໍ່ນີ້? 7 ເຊັນ ໝອງ 7 ເຊັນ ພີ່ນ້ອງເອີຍ ໄລ່ກໍພໍໄດ້ກິນຢູ່ດອກ ອັນສ່ຳວ່າແລ້ວ ແລ້ວແລງແລ້ວງ່າຍເນາະ. ມາຫາກິນ ເອົາໄປກິນຂ້າວເມືອງໂຂງ ຂ້າບໍ່ເວົ້າແລ້ວ ກໍເອົາບາດໜຶ່ງເປັນກະສອບ ກະສອບ ອັນໄລ່ ຄັນວ່າໄລ່ຄືເຮົານີ້ ບາດດຽວນີ້ຂ້ອຍຍັນປົດບໍ່ຖະໜະ ຂະໜາດເຂົາກາງປາຊື່ໆນີ້ກໍຍັງພໍແຮງ ເຫັນໃນຄລິບເຂົາລົງ. ຊິອັນນັ້ນບໍ່ ຄັນຄືເຂົາ. ໂຕຈັກໂຕ? ປາສະກາງໜ້ອຍ ດີແຕ່ວ່າມັນຖືກ. ນີ້ ບໍ່ຫຼຸດຜູ້ລະສາມໂຕກໍມີແຮງແລ້ວຊັ້ນນະ. ຕຳ ຕຳ ຕຳ. ມີແຕ່ຜູ້ໝານໆເນາະ. ຍັງພໍ່ເຖົ້າກັບລູກເຂີຍແລ້ວ ບໍ່ທັນໝານບໍ່? ໂອ້ຍ ໃສ່ມອງໃຫຍ່ ແຕ່ວ່າມັນນຳປາລຸ ປາລຸ. ໂອ້ ໃສ່ 9 ເຊັນ 10 ເຊັນ ປາລຸ ລຸມັນກໍຊິຢູ່ທ່າ. ໂຕໂຄດໃຫຍ່ເລີຍ. ຈັບຂຶ້ນຄັກເບິ່ງຫັ້ນລູກ ໂຕໃຫຍ່ໆ ຮະ. ຄັກເຂົາໃສ່ ເອົາລົງໂຊຊຽວເບິ່ງ ເອົາລົງໂຊຊຽວເບິ່ງ ໂຕໃຫຍ່ ທ່ຽວລົງໂຊຊຽວ. ຂະໜາດເນາະ ຄັນມັດຫັ້ນ ຫັກປາເຫິງໃຫ້ຕາຍເດ້. ໂອ້ ບໍ່ຕາຍດອກ ເມຍຕົວຕາຍ. ເອົ້າ ກຽມຊິອອກມອງອີກແລ້ວ. ກຽມອີກແລ້ວ ກຽມອີກແລ້ວ. ໂຊກໝານ ໂຊກໝານຂອງໃຫຍ່ເດ້ເນາະ. ຂອງໃຫຍ່. ເອົາຖາວເລີຍ ເອົາຖາວເລີຍ ຕົງເອົາພາຍມາພໍ. ມັນລະພີເລິກນະເຮືອນີ້. ບັກ ບັກ ບັກເລັກ ບັກເລັກ. ກະປັນນະຢອນ ກະປັນນະຢອນ. ບໍ່ມີແນວ ກໍບໍ່ມີແນວແກ້ຢູ່ເຮືອນຕິ ໄດ້ກໍຢ້ານໂຕນແຫຼະ. ຊິຂຶ້ນແລ້ວບໍ່ຫະ? ຜົມບໍ່ໃຫ້ຈະຂຶ້ນ. ສີ່.